Je les connais pas. ລະວັງໄວ້ໃນທົ່ວໂລກນີ້ ຜູ້ໃດເຮັດແບບນັ້ນນະ ບາບກຳມີເດີ. ເອົາ ດົບຊະກ່ອນ. ສາທຸ ຄຸນພະພຸດ ພະທຳ ພະສົງ ພະເຈົ້າ. ຜູ້ໃດທຳຊື່ກໍໃຫ້ຈະເລີນຮຸ່ງເຮືອງ. ຜູ້ໃດເຮັດບໍ່ຊື່ບໍ່ສັດ ຕໍ່ວັດຕໍ່ວານີ້ກໍໃຫ້ມີອັນເປັນໄປ. ຈົບ. ນີ້ແຫຼະ ແມ່ນບໍ່ລູກຫຼານ? ຄິດເບິ່ງດູ. ລຸງເວົ້ານີ້ມີເຫດຜົນບໍ່ພວກເຈົ້າ? ມີເຫດຜົນບໍ່? ແລະເປັນຫຍັງລັດຖະບານລາວມັນຈຶ່ງຕິດຕ້ອຍຫ້ອຍຕາມກັບບຸກຄົນທີ່ວ່າກ່ຽວພັນຢູ່ໃນວັດນີ້ນະ? ມີຫຼາຍແຫ່ງທົ່ວໂລກແມ່ນບໍ່ທ່ານຜູ້ເງິນ? Thank you. ພວກຢູ່ໃນວັດທົ່ວໂລກນີ້ນະ ວັດຫາກິນນຳໂຍມນີ້ນະ ວັດຫາກິນນຳພວກຜູ້ເຖົ້າທີ່ວ່າຢ້ານຕາຍ ຢ້ານບໍ່ຮັ່ງ ຢ້ານບໍ່ມີນີ້ນະ ຜູ້ເຖົ້າຂີ້ຢ້ານນີ້ນະ ວັດຫາກິນນຳແບບນີ້. ມີບາງວັດທົ່ວໂລກແມ່ນບໍ່? ມີເນາະ. ແຕ່ບ່ອນຂ້າພະເຈົ້າຢູ່ນີ້ຈະບໍ່ໃຫ້ມັນມີ ຈະພະຍາຍາມໃຫ້ມັນຕື່ນ ຈະພະຍາຍາມໃຫ້ຄົນນັ້ນຕື່ນ éveillé. ຈະບໍ່ໃຫ້ພະຍາຍາມໃຫ້ມັນເປັນສູນກາງຂີ້ຕົວະຫຼອກລວງຄົນ. ນີ້ ທີ່ຂ້າພະເຈົ້າຢູ່ ທີ່ຂ້າພະເຈົ້າສ້າງຄູ່ມື້ນີ້ ພະຍາຍາມໃຫ້ມັນ transparency ເຂົ້າໄປມີບົດບາດໃນການແນະນຳ ເຂົ້າໄປມີບົດບາດໃນການຕັກເຕືອນ ເຂົ້າໄປມີບົດບາດໃນການທັກທ້ວງ. ເຖິງເຂົາຊິຊັງຄືຕາຊິແຕກ ແຕ່ກໍບໍ່ເປັນຫຍັງ. I don't care. ເພາະວ່າເຮົາຮູ້ສຶກວ່າເຮົາເຮັດດີ ເຮົາຮູ້ສຶກວ່າເຮົາເຮັດຖືກ ເຮົາຮູ້ສຶກວ່າເຮົາຖືກຕ້ອງ. ຖ້າຄົນໃດຮູ້ຈັກປ່ຽນແປງ ເຮົາກໍໃຫ້ອະໄພໄດ້. ພູວົງໄຊຍະ ສູ່ເວົ້າກັນເອງເດີ ເພິ່ນວ່າ ສູ່ເວົ້າກັນເອງເດີ. ຟັງດີໆເດີ ທ່ານພູວົງ. ການເຕືອນຄົນນະໃນສິ່ງທີ່ດີນະ ທ່ານພູວົງ. ຊິເປັນລູກເຮົາກໍເຕືອນໄດ້ ຊິເປັນພໍ່ເຮົາກໍເຕືອນໄດ້ ຊິເປັນແມ່ເຮົາກໍເຕືອນໄດ້ ຖ້າເຮັດຜິດເນາະ ແມ່ນບໍ່? ຄືເຈົ້າເປັນປະຊາຊົນລາວນີ້ນະ ເຈົ້າເຕືອນລັດຖະບານເຈົ້າໄດ້ວ່າລັດຖະບານເຈົ້າເດີນທາງຜິດ. ຢູ່ໃນການາດານີ້ ປະຊາຊົນເຂົາເຕືອນລັດຖະບານໄດ໋ ເຂົາຕໍ່ວ່າຕໍ່ຂານລັດຖະບານໄດ໋ ເຂົາຕໍ່ສູ້ໄດ໋. ອາເມລິກາຄືກັນ ເຫັນບໍ່? ເຂົາກຳລັງ clean ອັນນັ້ນ ຢາເສບຕິດຄູ່ມື້ນີ້ນະ. ລັດຖະບານກ່ອນໆນັ້ນປ່ອຍໃຫ້ຢາເສບຕິດແຜ່ທົ່ວປະເທດ. ລັດຖະບານທຣຳມານີ້ໄລ່ຢຽບຢາເສບຕິດ ເຮັດສົງຄາມກັບຢາເສບຕິດ ຕັ້ງກະຊວງສົງຄາມຂຶ້ນມາຕໍ່ສູ້ກັບຢາເສບຕິດ. ຄົນຕິດຢາເສບຕິດເປັນຊອມບີ້. ຢາເສບຕິດມາຈາກຈີນ ຈາກລາວ ຈາກພະມ້າ ຈາກເອເຊຍ ຈາກໂຄລົມບຽ ຈາກເວເນຊູເອລາ. ເຫັນບໍ່? ອັນໃດຖືກ ອັນໃດຜິດ ກໍພວກເຈົ້າກໍເບິ່ງເອົາ. ທ່ານພູເງິນວ່າມີຫຼາຍແຫ່ງທົ່ວໂລກນະ. ດັ່ງນັ້ນ ກໍຕົວຢ່າງກໍວັດວໍຊິງຕັນກໍເຫັນມາແລ້ວ. ເກີດບັນຫາມາຈາກພາຍໃນຂອງການຈັດຕັ້ງ, ເກີດບັນຫາມາຈາກພະສົງອົງຄະເຈົ້າບໍ່ຊື່ສັດ, ເກີດເປັນຜົນກະທົບໄປຮອດຊາວບ້ານ, ຮອດຊາວພຸດທີ່ໃຫ້ເງິນ, ເງິນໂຕເອງສ້າງບັນຫາໃຫ້ໂຕເອງ, ເງິນເຮົານະ, ດ້ວຍຄວາມບໍລິສຸດໃຈນະໄປທານນະ, ແຕ່ເກີດບັນຫາໃຫ້ໂຕເອງ. ຂ້າພະເຈົ້າກໍເຄີຍຖືກມາແລ້ວ, ເຄີຍຖືກຟ້ອງກ້ອນຟ້ອງສານມາແລ້ວ. ຍ້ອນເງິນໂຕເອງອັນນີ້ກໍໄດ້. ຂ້າພະເຈົ້າເອົາໃຫ້ເບິ່ງແລ້ວແມ່ນບໍ່ ໜັງສືວານນີ້ ຖືກຟ້ອງມາແລ້ວ. ຟ້ອງຂ້າພະເຈົ້າເອົາ 200,000 ໂດລາພຸ້ນ. ຂ້າພະເຈົ້າສູ້ຈົນເປັນຄວັນຕົວຕວດພຸ້ນ. ແຕ່ບໍ່ມີໃຜສົນໃຈຈະຊ່ອຍຂ້າພະເຈົ້າ. ຂ້າພະເຈົ້າຊ່ອຍຂ້າພະເຈົ້າເອງ. ແລ່ນຫາທະນາຍຄວາມເອງ, ໄດ້ທະນາຍຄວາມສາມທ່ານ. ເປັນທະນາຍຄວາມຊ່ອຍຟຣີ. ອັນນີ້ແຫຼະພີ່ນ້ອງຄວາມຈິງ. ແຕ່ຕອນນີ້ສຳລັບຄອບຄົວຂ້າພະເຈົ້າມີທະນາຍຄວາມປະຈຳແລ້ວພີ່ນ້ອງ. ມີທະນາຍຄວາມປະຈຳບ້ານເດ້ ຂ້າພະເຈົ້າເດ້. ພວກລູກຊາຍເປັນທະນາຍຄວາມເອງ. ຖ້າມີບັນຫາເລື່ອງຄວານເລື່ອງສານບໍ່ຍາກ, ເຂົາມີເຟີມຂອງທະນາຍຄວາມສຳລັບຊ່ອຍຂ້າພະເຈົ້າ. ເປັນພໍ່ເຂົາ, ມີແຕ່ເຂົາເຕືອນວ່າລະວັງກົດໝາຍ ພາສາເວົ້າຕ່າງໆ. ຂ້າພະເຈົ້າກໍລະມັດລະວັງໃນການເວົ້າການປາກ, ຊິອອກຂ່າວອອກຂ່າວກໍເວົ້າ. ສາມາດຕໍ່ສູ້ໄດ້ພີ່ນ້ອງ. ຂ້າພະເຈົ້າດີຂຶ້ນກວ່າເກົ່າຫຼາຍ. ໃນເມື່ອກ່ອນນະ ມີຄົນຂູ່ຂ້າພະເຈົ້າ ຊິຟ້ອງຂ້າພະເຈົ້າ ຂຽນຈົດໝາຍມາຂູ່ຮອດບ້ານກໍມີ. ເກັບໄວ້ຢູ່ ໜັງສືກົດໝາຍຊິຟ້ອງຂ້າພະເຈົ້າ ເກັບໄວ້ຢູ່ ແຕ່ບໍ່ເຫັນຟ້ອງຈັກເທື່ອ. ເພາະວ່າເຂົາຂູ່ໃຫ້ເຈົ້າຢ້ານ ເຂົາຂູ່ໃຫ້ເຈົ້າຫຼົບ ເຈົ້າໄປດ່າລັດຖະບານເຂົາ. ບາງຄົນກໍໂທມາຮອດບ້ານ ມຶງລົງເຕະບານ ກູຊິລົງເຕະມຶງຂາຫັກ ເພິ່ນເວົ້າ. ບາດແລ້ວຂ້າພະເຈົ້າກໍຮູ້ມັນແມ່ນໃຜເວົ້າ. ຂ້າພະເຈົ້າກໍຕຽມທະນາຍຄວາມຊິເອົາເພິ່ນຢູ່ ແຕ່ລໍໃຫ້ເພິ່ນເຂົ້າມາກ່ອນ ບໍ່ມາເວີຍ ບໍ່ເຮັດເວີຍ. ຂ້າພະເຈົ້າລໍໄດ໋ ມິດດຽວນີ້ ມິດດຽວນີ້. ໃນເມື່ອມັນຮູ້ແລ້ວ ມັນເຈີຕໍແລ້ວ ມັນກໍຖອຍ ມັນຂູ່ບໍ່ໄດ້ພີ່ນ້ອງ. ທ່ານພູວົງວ່າຈັ່ງໃດ? ທ່ານພູວົງ ໄຊຍະ ສູເວົ້າກັນເອງເດີນະ. ເວົ້າເບິ່ງ ຄວາມຄິດຂອງທ່ານເປັນແນວໃດ ທ່ານພູວົງ? ອະທິບາຍໃຫ້ຟັງແດ່ວ່າສູເວົ້າກັນເອງນະ. ຢູ່ໃນໃສກໍຕາມໃນສັງຄົມນີ້ນະ ຕ້ອງສະທ້ອນຄວາມຜິດ ແລະ ຄວາມຖືກຂຶ້ນມາ ຕ້ອງເອົາເຫດເອົາຜົນຂຶ້ນມາ. ໃນເມືອງລາວພວກເຈົ້ານະ ນາຍົກພວກເຈົ້ານະ ໄປຂໍເສຍໃຈນຳຫວຽດນາມ ແຕ່ນ້ຳຖ້ວມຫົວໂຕເອງ ປະເທດໂຕເອງ ລູກຫຼານໂຕເອງ ແຜ່ນດິນໂຕເອງ ໃນລັດຖະບານໂຕເອງ ບໍ່ສະແດງຄວາມເສຍໃຈ ບໍ່ສະແດງຄວາມຮັບຜິດຊອບ. ນາຍົກຂອງເຂົານະ ຂອງປະເທດການາດາ ຫຼື ຂອງອາເມລິກາກໍຕາມ ເຂົາເສຍໃຈນຳນ້ຳຖ້ວມ ແມ່ນເຂົາບໍ່ໄດ້ເຮັດກໍຕາມ ແມ່ນຊິເປັນລົມພາຍຸ ແມ່ນຊິເປັນໄຟໄໝ້ກໍຢ່າ ເຂົາເສຍໃຈນຳເບິດ. ສະບາຍດີຊົມພູ ເຂົາຂໍສະແດງຄວາມເສຍໃຈນຳເບິດ. ແຕ່ນາຍົກລາວນີ້ຜິດຊິຕາຍກໍບໍ່ຂໍໂທດ. ປະຊາຊົນຮ້ອງ ຄົນຊຽງຂວາງອອກມາເວົ້າ ຄືຂ້າພະເຈົ້າເປີດເມື່ອກີ້ນີ້ແຫຼະ. ເປີດອີກລອບສອງກໍຍັງໄດ້ເດ້ ຄັນຢາກໃຫ້ຟັງນະ ເຫັນບໍ່? ແຕ່ມັນບໍ່ເຄີຍເສຍໃຈນຳເລີຍ ບໍ່ເຄີຍລົງໄປໃຫ້ຄວາມກະຈ່າງແຈ້ງເຂົາເລີຍ ບໍ່ເຄີຍໄປສອບຖາມເຂົາເລີຍ ລືມເຂົາແລ້ວ ຈົນເຂົາໂສຕາຍ ຊິຂ້າກໍໃຫ້ຂ້າເບິດເຂົາວ່າ. ຂ້າພະເຈົ້າມັກໃຈຫຼາຍຜູ້ນີ້ນະ ຖືກໃຈຫຼາຍ. ຄວາມເວົ້າແບບນີ້ຂ້າພະເຈົ້າມັກໃຈຫຼາຍ ແມ່ນບໍ່ສົມພອນ? ມັກໃຈຫຼາຍຄວາມເວົ້າແບບນີ້. ຂູ່ໃຫ້ຢ້ານແມ່ນບໍ່ລະ? ແຕ່ມາຂູ່ລຸງສົນທະນາ ຂູ່ທີ່ຜິດແຫຼະ. ຂ້ອຍບັນທຶກສຽງເຈົ້າໄວ້ເບິດ ຂ້ອຍບັນທຶກສາຍເຈົ້າໄວ້ເບິດ. ມັນຢູ່ບ່ອນນັ້ນ ຂູ່ຜິດແຫຼະ. ຖ້າເຈົ້າຢູ່ໃນດິນການາດາ ເຈົ້າກໍເຂົ້າຄຸກ ຈະມີຫຍັງ? ແຕ່ວ່າຢູ່ອາເມລິການັ້ນ ບໍ່ເປັນຫຍັງ ເພາະມັນຢູ່ໄກ ຢູ່ຄົນລະປະເທດ. ແມ່ນແລ້ວ ມັນບໍ່ຊ່ວຍປະຊາຊົນ ເພາະວ່າມັນບໍ່ໄດ້ເລືອກມາຈາກປະຊາຊົນ. ແມ່ນ ອັນນັ້ນກໍແມ່ນ ສົມພອນ ມັນບໍ່ແມ່ນຄົນລາວ ມັນບໍ່ໄດ້ມາຈາກລັດ ປະຊາຊົນລາວນະ ໄດ້ມາຈາກການຍຶດອຳນາດ. ແມ່ນແລ້ວ ເປັນໝາຂອງແກວ ແມ່ນ ມາແບບນັ້ນເດ້. ແລະຄົນລາວເຮົາເດລະ ສາມັກຄີກັນບໍ່ ທີ່ລຸງເວົ້ານີ້ນະ? ກະຢາກອ້ອນວອນເດີ ພີ່ນ້ອງເດີ ຄົນລາວເດີ ເບິດທົ່ວໂລກນີ້ນະ ໃຫ້ພວກທ່ານສາມັກຄີກັນເດີ ໃຫ້ເຂົ້າອົກເຂົ້າໃຈກັນເດີ ຄົນລາວເດີ ໃຫ້ພວກທ່ານຕື່ນຊະເດີ. ຂ້າພະເຈົ້າບໍ່ໄດ້ຄຽດໄດ້ຂົມຜູ້ດອກ ພີ່ນ້ອງທຸກຄົນນະ ຄົນລາວຢູ່ນຳກັນນີ້ກໍຕາມ ແມ້ແຕ່ຢູ່ໃນນະຄອນໂມເຣອານນີ້ນະ ຂ້າພະເຈົ້າຂໍນົບຂໍໄຫວ້ພວກທ່ານເດີ ໃຫ້ຕາສະຫວ່າງຊາ ໃຫ້ເອົາເຫດເອົາຜົນຊະ ໃຫ້ຮູ້ຈັກຄວາມຈິງຊະ. ໃຫ້ພວກທ່ານຕື່ນໄວໆ ວ່າມັນເປັນຫຍັງມັນຈະເປັນຈັ່ງຊີ້ ເປັນຫຍັງເຮົາຈັ່ງບໍ່ມີບ້ານມີເມືອງ ເປັນຫຍັງເຮົາຈັ່ງແຕກບ້ານແຕກເມືອງ ຍ້ອນພວກເຮົາບໍ່ໃສ່ໃຈຄວາມຈິງນີ້ແຫຼະ ຍ້ອນພວກເຮົາບໍ່ຮູ້ຈັກຜິດເປັນຜິດ ຖືກເປັນຖືກນີ້ແຫຼະ ຍ້ອນເຮົາບໍ່ມີຄວາມເປັນທຳນີ້ແຫຼະ. ຄວາມເປັນກາງແມ່ນຫຍັງ? ແມ່ນຄວາມຍຸຕິທຳ ຄວາມເປັນກາງ ຄວາມຖືກຕ້ອງມັນເປັນກາງ. ບໍ່ຕ້ອງປະກາດກໍໄດ້ຄວາມເປັນກາງນີ້ນະ. ຄືລູກເຈົ້ານີ້ນະ ເຈົ້າຮັກເທົ່າກັນນະ ຂະໜົມເຈົ້າກໍແບ່ງເທົ່າກັນນະ ແມ່ນນັ້ນແຫຼະຄວາມເປັນກາງນັ້ນ. ຮັກເທົ່າກັນ ວັນເກີດຜູ້ນີ້ກໍເຮັດຄືກັນ ວັນເກີດຜູ້ນັ້ນເຮັດຄືກັນ ລູກກໍຈະບໍ່ໄດ້ເສຍໃຈ. ຄືລູກຂ້າພະເຈົ້ານີ້ມັນຮູ້ຈັກວ່າຮັກທໍ່ກັນ ປານນັ້ນມັນຍັງວ່າ ໂອ້ຍ ເຈົ້າຮັກຜູ້ນີ້ຫຼາຍ. ອ້າວ ເຈົ້າຄິດຕິ ເຈົ້າຄິດຕິ ເຈົ້າໃຫຍ່ແລ້ວ. ມັນເກີດມາໃໝ່ ມັນເປັນເດັກນ້ອຍ ເຮົາກໍຕ້ອງເຮັດວັນເກີດໃຫ້ມັນເດັກນ້ອຍ. ມັນໃຫຍ່ແລ້ວກໍເຈົ້າກໍເຮັດວັນເກີດເອງແລ້ວ ເຈົ້າໃຫຍ່ແລ້ວ ແມ່ນບໍ່? ພວກເຈົ້າ ເຈົ້າອາຍຸ 50 ປີແລ້ວຍັງຊິໃຫ້ພໍ່ແມ່ເຮັດວັນເກີດໃຫ້ ເຈົ້າເຮັດເອງ ເຈົ້າໃຫຍ່ແລ້ວ ແມ່ນບໍ່? ອັນນັ້ນຫຼານນ້ອຍນີ້ ມັນນ້ອຍໆນີ້ນະ ມັນ 4-5 ປີກໍຕ້ອງເຮັດໃຫ້ມັນ ແມ່ນບໍ່ລະ? ຕ້ອງຄິດໄດ້ພີ່ນ້ອງເນາະ ທ່ານພົມມາ. Only what Lao temple in Washington DC, troublemaker, corruption and very damage in Lao society. Yes, it's the example ພີ່ນ້ອງ ເປັນຕົວຢ່າງທີ່ຄົນລາວເຮົາຕ້ອງເອົາມາ ຊິເກົ່າກໍຕາມ ຊິໃໝ່ກໍຢ່າ ຊິມີບັນຫາໄປແລ້ວ ຊິຍຸບໄປແລ້ວກໍຕາມ ຕ້ອງເອົາມາທົບທວນ. ເປັນຫຍັງ? ເພາະວ່າເຈົ້າບໍ່ມີ transparency ເງິນເຂົາເອົາມາເປັນໝື່ນເປັນແສນກໍບໍ່ໄດ້ແຈ້ງລາຍໄດ້ ລັດຖະບານອາເມລິກາບໍ່ໄດ້ຮູ້. ຖ້າແມ່ນຂ້າພະເຈົ້າຢູ່ໃນວັດວໍຊິງຕັນນະ ຂ້າພະເຈົ້າງ່າຍທີ່ສຸດ. ຂ້າພະເຈົ້າສອບສວນລາຍໄດ້ ເງິນເຂົ້າມະຫາສານແຕ່ລະປີ ເຈົ້າໄດ້ແຈ້ງບໍ່? ຄັນບໍ່ໄດ້ແຈ້ງ ຕິດຄຸກ. ໄປບອກວ່າມັນບໍ່ໄດ້ຊຳລະ ມັນບໍ່ໄດ້ແຈ້ງລາຍໄດ້ ແຈ້ງລາຍໄດ້ບໍ່ຖືກຕົງກັບຂອງຈິງ ຕິດຄຸກໂລດ ພີ່ນ້ອງ. ແຕ່ວ່າໄປຜິດກັນເລື່ອງອື່ນພຸ້ນ ເລື່ອງກ່າວຫາກັນພຸ້ນ. ເຈົ້າໄປກ່າວຫາວ່າເຂົາເປັນຄອມມິວນິດນີ້ ຖ້າເຈົ້າບໍ່ມີຫຼັກຖານເປັນຄອມມິວນິດ ບໍ່ຮູ້ຈັກເຂົາພົວພັນກັບ ຄືພວກມັນແລ່ນກັບທູດ ໄປພົວພັນກັບທູດນີ້ ອັນນີ້ຂ້າພະເຈົ້າມີຫຼັກຖານ ມີເຟກ ອັນນີ້ມີບັນທຶກໄວ້ເບິດໄດ້ ອັນນີ້ນະ. ດັ່ງນັ້ນເພື່ອໄປຟ້ອງກັນໃນອາເມລິກາວ່າເຂົາເປັນຄອມມິວນິດ. ແລະບໍ່ມີຫຼັກຖານ. ເຈົ້າຂຶ້ນສານເຈົ້າຕ້ອງມີຫຼັກຖານເດ້. ເວົ້າເປັນສາກໆໄດ້ ເວົ້າເປັນຕັບເປັນຕອນໄດ້ ຈັ່ງໃດໄດ້ຂຶ້ນສານເດ້. ນີ້ ອັນນີ້ຈັ່ງຊັ້ນພີ່ນ້ອງ ຕ້ອງມີຫຼັກຖານ ຕ້ອງມີຂໍ້ອ້າງ. ຄືຕຳຫຼວດແລ່ນມາໃສ່ຂ້າພະເຈົ້າ ເຂົາບໍ່ໃຫ້ຂ້າພະເຈົ້າເອົາທຸງຊ້າງສາມຫົວຂຶ້ນນະ ແລ່ນມາຄືຊິຕົບຊິຕີນີ້ ຂ້າພະເຈົ້າກໍບໍ່ຢ້ານ ຂວາງຈຶກໄວ້ໂລດພຸ້ນ. ສຸດທ້າຍຖອຍຍາວ ບັກປະທານກໍຖອຍ ກຳມະການກໍຖອຍ ຫຼີກ. ຄັນສູບໍ່ຫຼີກນະ ມີເລື່ອງແນ່ໆ ຕັ້ງໃຈຊິມີເລື່ອງລະມື້ນີ້ນະ. ໃຫ້ມັນໄດ້ຂຶ້ນສານ ງານສູຊິຍຸບມື້ນີ້ນະ ຖອຍກັນເບິດເລີຍພີ່ນ້ອງ. ໂອ້ ລຸງສຸດຕາລາເຮັດເດ້ພີ່ນ້ອງເອີຍ. ຕັ້ງແຕ່ຄ້າຍຫັ້ນມາບໍ່ກ້າແລ່ນມາໃສ່ອີກເລີຍ. ຊິແລ່ນມາຕີພຸ້ນນະ ຊິເອົານັກເລງພຸ້ນນະມາຕີນະ ແລ່ນໃສ່ຄົນຜິດໄປແລ້ວສູເອີຍ. ຫຼຽວເບິ່ງຂ້າພະເຈົ້າ ພວກລູກຫຼານຂ້າພະເຈົ້າມີແຕ່ບັກໃຫຍ່ໆ ເຂົາຢືນຢູ່ທາງຂ້າງ. ມຶງເຮັດພໍ່ກູແມ້ ຄັນມຶງບໍ່ໝຸ່ນອຸ້ຍປຸ້ຍ ເຂົາວ່າ ມຶງເຮັດລຸງກູແມ້ ມຶງບໍ່ໝຸ່ນອຸ້ຍປຸ້ຍ ມິດລະບໍ່? ຕຳຫຼວດແລ່ນມາ ພີ່ນ້ອງ ຊິເວົ້າໃຫ້ຟັງ ຕຳຫຼວດແລ່ນມາ ຂ້າພະເຈົ້າເວົ້າເອງ ສູຖອຍໄປ ສູ ກູຊິບອກຕຳຫຼວດ. ອັນນີ້ແມ່ນໝວກກູນີ້ ກາສະແກັດກູ ກາຊ້າງສາມຫົວນີ້ ບັກໃດປົດລົງ ມຶງ ຂ້າພະເຈົ້າວ່າ ທຸງຊາດຂອງກູ ຕັ້ງແຕ່ບັນພະບຸລຸດກູເກີດຂຶ້ນມາ Royaume du Laos ຢູ່ປະເທດລາວກູບໍ່ໃສ່ ແຕ່ປະເທດເສລີນີ້ກູຖື ກູບໍ່ປົດ. ວັດນີ້ແມ່ນພວກກູ ອີຫຍັງກໍແມ່ນພວກກູ ຄິດຂຶ້ນມານີ້ ມັນຟັງຈົບແລ້ວນະ. ອັນທຸງຕົວນັ້ນແມ່ນທຸງຂ້າຄົນ ເຮັດໃຫ້ຄົນອົບພະຍົບ 2 ລ້ານຄົນມາຢູ່ຕ່າງປະເທດ ມາການາດາເຕັມຢູ່ນີ້ ໜີຈາກອັນນັ້ນແຫຼະ. ແລ້ວຕົວນັ້ນຍັງຊິມີບົດບາດມາຄຸມລັດຖະບານການາດາ ຄຸມປະເທດການາດາ ຄຸມປະເທດການາດາ. ມັນມີສິດອັນໃດ ຕັ້ງແຕ່ເມືອງລາວໄກ 10,000 ກິໂລແມັດ 20,000 ກິໂລແມັດ ຊິມາຄຸມເຮົາຢູ່ນີ້ ໃຫ້ຢ້ານມັນຢູ່ພຸ້ນນະ. ໂອ້ຍ ຕຳຫຼວດນະ ໂອ້ j'ai vu, j'ai vu ເພິ່ນວ່າ ມັນເຄລຍແລ້ວນີ້ ຂ້ອຍເຫັນແລ້ວນີ້ນະ. ກູຂໍແດ່ທຸງມຶງຫັ້ນນະ ຢ່າເອົາມາຕິດຢູ່ບ້ານ. ຕຳຫຼວດຂໍທຸງນຳຂ້າພະເຈົ້າເມືອຕິດຢູ່ບ້ານ ມັນວ່າງາມຫຼາຍ. Votre drapeau est tellement beau ເພິ່ນເວົ້າ. Your flag is very, very, very nice ເພິ່ນວ່າ very beautiful ເພິ່ນວ່າຊັ້ນເດ. ນັ້ນ ອັນນີ້ແຫຼະພີ່ນ້ອງ ເລື່ອງເຂື່ອນພີ່ນ້ອງ ຂ້າພະເຈົ້າມາເວົ້າໃສ່ເລື່ອງເຂື່ອນ. ເລື່ອງເຂື່ອນ ກັບມາເລື່ອງເຂື່ອນ ເລື່ອງເຂື່ອນນີ້ ມັນຈະຫາຜົນປະໂຫຍດໄລຍະສັ້ນ ເພາະວ່າການສຳປະທານນັ້ນ ແຕ່ລະຄົນໃຫ້ສຳ